ຕາມການລາຍງານຂອງທ່ານ ວົງວິຫານ ແພງພະຈັນ ເລຂາພັກບ້ານໃນບ້ານທ່າບໍ່ ເມືອງປາກຊັນ ແຂວງບໍລິຄຳໄຊ ໃຫ້ຮູ້ວ່າ ເພື່ອແນໃສ່ເຮັດໃຫ້ການສັນຈອນໄປມາຂອງພໍ່ແມ່ປະຊາຊົນພາຍໃນບ້ານທ່າບໍ່ມີຄວາມສະດວກສະບາຍ, ສະອາດງາມຕາ ແລະ ເປັນລະບຽບຮຽບຮ້ອຍ, ທັງເປັນການພັດທະນາພື້ນຖານໂຄງລ່າງໃນແຕ່ລະຂັ້ນ ໃຫ້ໄດ້ຮັບການພັດທະນາຕາມແນວທາງພັກລັດວາງອອກ ແລະ ຕາມການຕົກລົງເຫັນດີຂອງຄະນະພັກບ້ານ, ເຖົ້າແກ່ແນວໂຮມ ຕະຫຼອດຮອດພໍ່ແມ່ປະຊາຊົນ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ. ນັບແຕ່ວັນທີ 14 ມີນາ 2025 ເປັນຕົ້ນມາ, ອຳນາດການປົກຄອງບ້ານພ້ອມດ້ວຍພໍ່ແມ່ປະຊາຊົນ ຊາຍຍິງ ນ້ອຍໃຫຍ່ ຈຳນວນ 154 ຄອບຄົວພາຍໃນບ້ານ ໄດ້ພ້ອມກັນປະກອບສ່ວນສົມທົບທຶນວັດຖຸປັດໄຈ ເພື່ອພ້ອມກັນກໍ່ສ້າງເສັ້ນທາງເບຕົງ, ເຊິ່ງກໍຄືການສືບຕໍ່ກໍ່ສ້າງເສັ້ນທາງຮ່ອມພາຍໃນຂອບເຂດບ້ານຂອງຕົນ. ຈຸດປະສົງຫຼັກໃນການກໍ່ສ້າງເສັ້ນທາງເບຕົງພາຍໃນບ້ານ ແມ່ນອີງໃສ່ຄວາມຫຍຸ້ງຍາກຂອງເສັ້ນທາງໃນປັດຈຸບັນ, ເຊິ່ງໃນລະດູແລ້ງ ເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນຢູ່ບໍລິເວນເລາະລຽບເສັ້ນທາງ ແມ່ນມີຂີ້ຝຸ່ນປົກຄຸມ, ແຕ່ໃນໄລຍະລະດູຝົນ ເສັ້ນທາງຊ້ຳພັດເກີດມີນ້ຳຖ້ວມຂັງ ແລະ ມີຄວາມເປິເປື້ອນ, ເຊິ່ງໄດ້ສ້າງຄວາມຫຍຸ້ງຍາກລຳບາກໃນການສັນຈອນໄປມາຫາສູ່ ແລະ ການດຳລົງຊີວິດຂອງພໍ່ແມ່ປະຊາຊົນພາຍໃນບ້ານ. ຜ່ານການກໍ່ສ້າງເສັ້ນທາງຮ່ອມພາຍໃນບ້ານທ່າບໍ່ ແມ່ນມີຂະໜາດກວ້າງ 4.4 ແມັດ, ມີຄວາມໜາ 12 ຊັງຕີແມັດ ແລະ ມີຄວາມຍາວທັງໝົດປະມານ 800 ກວ່າແມັດ, ລວມທັງໝົດຈຳນວນຫ້າຮ່ອມ. ເຊິ່ງມາຮອດປັດຈຸບັນ ເສັ້ນທາງຮ່ອມພາຍໃນບ້ານກໍ່ສ້າງສຳເລັດແລ້ວໜຶ່ງຮ່ອມ ແລະ ໄດ້ລິເລີ່ມລົງມືກໍ່ສ້າງຮ່ອມທີສອງ ໃນວັນທີ 14 ມີນາ 2025 ເປັນຕົ້ນມາ, ເຊິ່ງມາຮອດປັດຈຸບັນ ກໍ່ສ້າງໄດ້ແລ້ວປະມານ 224 ແມັດ, ໂດຍແມ່ນພໍ່ແມ່ປະຊາຊົນພາຍໃນບ້ານໄດ້ແບ່ງຄວາມຮັບຜິດຊອບຜັດປ່ຽນກັນອອກແຮງງານລວມມື້ລະສອງໜ່ວຍ ເພື່ອເປັນການປູກຈິດສຳນຶກ, ສ້າງຄວາມສາມັກຄີຮັກແພງລະຫວ່າງປະຊາຊົນບັນດາເຜົ່າພາຍໃນບ້ານໃຫ້ເປັນເຈົ້າການ ແລະ ມີສ່ວນຮ່ວມໃນການຈັດຕັ້ງປະຕິບັດວຽກງານຮ່ວມກັນ, ແນໃສ່ພັດທະນາພື້ນຖານໂຄງລ່າງ, ໂດຍສະເພາະແມ່ນການປັບປຸງບູລະນະເສັ້ນທາງພາຍໃນບ້ານຂອງຕົນ ໃຫ້ມີຄວາມສະອາດງາມຕາ, ມີຄວາມເປັນລະບຽບຮຽບຮ້ອຍ ແລະ ສວຍສົດງົດງາມຂຶ້ນຕື່ມກວ່າເກົ່າ. ຂ້າພະເຈົ້າໃນນາມຕາງໜ້າອຳນາດປົກຄອງບ້ານທ່າບໍ່ ກໍມື້ນີ້ກໍຖືວ່າຂ້າພະເຈົ້າກໍແມ່ນໄດ້ນຳພາປະຊາຊົນນີ້ເລີ່ມເຮັດທາງເນາະ ແລະ ກ່ອນອື່ນກໍແມ່ນເພື່ອວ່າຈະໄດ້ເຮັດເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ ຫຼືວ່າຂອງແຂວງ ບໍ່ວ່າແຕ່ປີໃໝ່ລາວເນາະ ແລະ ພວກຂ້າພະເຈົ້າກໍໄດ້ຄົ້ນຄວ້າກັນມາເຮັດທາງເສັ້ນນີ້ ແລະ ແມ່ນຈຸດເລີ່ມຕົ້ນທຳອິດກໍແມ່ນໄດ້ຄົ້ນຄວ້າກັນພາຍໃນ 1 ເດືອນເນາະ. ຫຼັງຈາກນັ້ນກໍແມ່ນກໍໄດ້ມາຕົກລົງກັນຄະນະພັກ ກໍຖືວ່າກໍຈະໄດ້ເຮັດທາງເສັ້ນນີ້ ແລ້ວກໍທັງທີ່ວ່າທາງເສັ້ນນີ້ກໍມີຄວາມຍາວຢູ່ປະມານຢູ່ 382 ແມັດເນາະ ກວ້າງແລະ 4 ແມັດ 40 ແລະ ໜາ 12 ເຊັນ. ກໍຖືວ່າພວກເຮົາກໍໄດ້ຄົ້ນຄວ້າກັນມາແລ້ວ ກໍເລີຍວ່າມາຕົກລົງກັນວ່າ ໝົດບ້ານພວກເຮົານີ້ແຫຼະ ແລະ ມີຈຳນວນຄອບຄົວແລະ 142 ຄອບຄົວ ເລີຍກໍເລີຍມາຕົກລົງກັນວ່າຈະເກັບເອົາເຮືອນໜຶ່ງ ລະດົມເອົາຫັ້ນແຫຼະເນາະ ແຕ່ວ່າເອົາເຮືອນໜຶ່ງສີ່ເປົາປູນ ແລະ ເພື່ອວ່າຈະໄດ້ມາເຮັດວຽກໃນໂຕນີ້ ກໍຖືວ່າພວກເຮົາກໍເຮັດມາແຕ່ເລີ່ມແຕ່ວັນທີ 14 ເດືອນ 3 ກໍເລີ່ມເຮັດມາເນາະ ກໍຖືວ່າມາຮອດມື້ນີ້ກໍຖືວ່າພວກເຮົາກໍໄດ້ເຮັດມາກໍໄດ້ຢູ່ປະມານ ໄດ້ຢູ່ 264 ແມັດ ແລະ ເສັ້ນທາງເສັ້ນນີ້ແຫຼະຍັງເຫຼືອຢູ່ 98 ແມັດ ຖືວ່າສຳເລັດເນາະ ແລະ ດັ່ງນັ້ນແຫຼະ ຂ້າພະເຈົ້າໃນນາມຕາງໜ້າຂອງບ້ານທ່າບໍ່ ຈຶ່ງຂໍວິງວອນມາຍັງບັນດາການນຳ ຫຼືວ່າບໍລິສັດຫ້າງຮ້ານ ຫຼືວ່ານິຕິບຸກຄົນ ກໍຈົ່ງມາຊ່ອຍບ້ານພວກເຮົານີ້ ເພື່ອວ່າຢາກຈະໃຫ້ທາງຊອຍບ້ານເຮົານີ້ ແຕ່ລະຊອຍເພີ່ມແລ້ວໝົດແຫຼະເນາະ ຫຼັກໆແທ້ໆກໍເສັ້ນນີ້ ກໍຖືວ່າຢາກໃຫ້ມັນສຳເລັດພາຍໃນປີນີ້ເນາະ ແລະ ດົນນານປານໃດກໍຕາມ ກໍຢາກຮຽກຮ້ອງມາຍັງທາງການນຳພາກລັດຫັ້ນແດ່ ແລ້ວກໍທາງລັດວິສາຫະກິດບໍ ຫຼືວ່ານຳພໍ່ແມ່ພີ່ນ້ອງປະຊາຊົນຜູ້ທີ່ມີເງື່ອນໄຂເສດຖະກິດດີເນາະ ກໍຈົ່ງມາຊ່ວຍບ້ານພວກເຮົາເນາະ. ຂໍຈົບ. ໃນນາມຄະນະສະຫະພັນແມ່ຍິງບ້ານເນາະ ຕາງໜ້າສະຫະພັນແມ່ຍິງບ້ານ ແລ້ວກໍຕາງໜ້າພໍ່ແມ່ປະຊາຊົນບ້ານເຮົາ. ອັນນີ້ກໍເຮົາກໍມີຄວາມພາກພູມໃຈ ເພາະວ່າໃນນາມການຈັດຕັ້ງບ້ານເຮົາໄດ້ນຳພາສ້າງທາງເບຕົງ ໃຫ້ການໄປສະດວກສະບາຍ. ຜ່ານມາກໍທາງບ້ານເຮົາມັນກໍຫຍຸ້ງຍາກ ມີຂີ້ຕົມອີ່ຫຍັງຍາກ ຫຍຸ້ງຍາກໃນການໄປມາເນາະ. ບັດນີ້ແລ້ວເພິ່ນລະມານຳພາໃຫ້ເຮັດຫົນທາງເບຕົງນີ້ກະສະແດງວ່າດີໃຈທີ່ສຸດ ພາກພູມໃຈ. ພໍ່ແມ່ປະຊາຊົນບ້ານເຮົາກໍພູມໃຈກັນ ໄດ້ຕຸ້ມລຸມກັນ ໄດ້ມາເຮັດມາສ້າງ. ຄວາມສາມັກຄີກັນ ສ້າງທາງເປັນຕົງໄປມາໃຫ້ສະດວກສະບາຍ ໃຫ້ໄປມາສະດວກ ແລ້ວກະງາມຕາ ຜູ້ແຂກໄປໃຜມາເນາະ ເພິ່ນກະໄດ້ເຫັນໄປມາແບບນີ້ກະສະດວກສະບາຍ ແລ້ວກະງາມຕາອີກ.